ກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ, ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ຮູ້ກ່ຽວກັບຂໍ້ມູນ ໂດຍສະເພາະຄົນລາວທີ່ມີຈຸດປະສົງຢາກແຕ່ງດອງກັບຕ່າງປະເທດ ຫຼື ຄົນຕ່າງປະເທດຢາກແຕ່ງດອງກັບຄົນລາວ ເພື່ອບໍ່ໃຫ້ມີການຕົວະຍົວະເອົາແມ່ຍິງລາວໄປແຕ່ງດອງກັບຄົນຕ່າງປະເທດແບບບໍ່ຖືກຕ້ອງ ທີ່ເປັນລັກສະນະແຕ່ງດອງແອບແຝງ. ພັນເອກ ກີແກ້ວ ຈັນທະລັງສີ ຫົວໜ້າຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ໄດ້ລາຍງານຂໍ້ມູນໃຫ້ຮູ້ກ່ຽວກັບເອກະສານແຕ່ງດອງ ໂດຍສະເພາະຄົນລາວທີ່ມີຈຸດປະສົງຢາກແຕ່ງດອງກັບຕ່າງປະເທດ ຫຼື ຄົນຕ່າງປະເທດຢາກແຕ່ງດອງກັບຄົນລາວວ່າ ການທີ່ແຕ່ງດອງແບບນີ້ ຫຼື ການປະກອບເອກະສານບໍ່ຖືກຕ້ອງ ມີພຽງແຕ່ສອງຫາສາມເອກະສານແບບນີ້ ເຫັນວ່າມັນອາດຈະເກີດມີຄວາມສ່ຽງເປັນການຄ້າມະນຸດ ຫຼື ອາດຈະຕົກເປັນຜູ້ຖືກເຄາະຮ້າຍຈາກການຄ້າມະນຸດບໍ່ຫຼາຍກໍໜ້ອຍ. ດັ່ງທີ່ເຄີຍເຫັນຜ່ານມາ, ໄດ້ມີພໍ່ແມ່ຜູ້ປົກຄອງຈຳນວນຫຼາຍ ມາຂໍຄວາມຊ່ວຍເຫຼືອນຳເຈົ້າໜ້າທີ່ຕຳຫຼວດໃຫ້ຊ່ວຍເອົາລູກຫຼານກັບຄືນມາລາວໃຫ້ແດ່ ຍ້ອນຖືກຕົວະໄປແຕ່ງດອງ, ຖືກພວກຄ້າມະນຸດ ຫຼື ຕ່າງໆນານາ. ໃນເມື່ອເກີດມີບັນຫາແລ້ວ, ມີບາງຄົນທາງໜ່ວຍງານທີ່ກ່ຽວຂ້ອງກໍຊ່ວຍກັບຄືນມາໄດ້, ມີບາງຄົນກໍຍັງຊ່ວຍບໍ່ທັນໄດ້. ສະນັ້ນ, ໃນຕໍ່ໜ້າເພື່ອເຮັດໃຫ້ການແຕ່ງດອງລະຫວ່າງຄົນລາວກັບຄົນຕ່າງປະເທດ ຫຼື ຄົນຕ່າງປະເທດກັບຄົນລາວ ໃຫ້ຖືກຕ້ອງຕາມລະບຽບກົດໝາຍ ເພື່ອຫຼີກເວັ້ນບັນຫາການຄ້າມະນຸດໃນກໍລະນີເປັນການແຕ່ງດອງແອບແຝງ, ເຊິ່ງທ່ານຍັງຮຽກຮ້ອງໃຫ້ທົ່ວປວງຊົນ, ໂດຍສະເພາະຜູ້ປະກອບເອກະສານ ຫຼື ຜູ້ເປັນຫົວໜ້າຄອບຄົວ ທີ່ມີຈຸດປະສົງຢາກໃຫ້ລູກຫຼານຕົນເອງແຕ່ງດອງກັບຄົນຕ່າງປະເທດ, ຕ້ອງໄດ້ເອົາໃຈໃສ່ປະກອບເອກະສານຕາມດຳລັດ 184/ລບ ລົງວັນທີ 10 ມີນາ 2021 ວ່າດ້ວຍການແຕ່ງດອງລະຫວ່າງພົນລະເມືອງລາວກັບຄົນຕ່າງປະເທດ, ຄົນຕ່າງດ້າວ ແລະ ຄົນບໍ່ມີສັນຊາດກໍຄື. ສະບາຍດີບັນດາທ່ານຜູ້ຟັງຜູ້ຊົມ. ຂ້າພະເຈົ້າໃນນາມຕາງໜ້າກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ, ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ຂໍອະນຸຍາດສະໜອງຂໍ້ມູນຕໍ່ບັນດາທ່ານ, ໂດຍສະເພາະແມ່ນຄົນລາວທີ່ມີຈຸດປະສົງຢາກແຕ່ງດອງກັບຄົນຕ່າງປະເທດ ຫຼືວ່າຄົນຕ່າງປະເທດຢາກແຕ່ງດອງກັບຄົນລາວ ເພື່ອຮັບຮູ້ນຳກັນ. ເປັນຫຍັງຈຶ່ງຢາກແລກປ່ຽນ ຫຼືວ່າສະໜອງຂໍ້ມູນບັນດາທ່ານ? ຍ້ອນວ່າໃນໄລຍະຜ່ານມານີ້ກະເຫັນວ່າຄົນລາວໄປແຕ່ງດອງກັບຄົນຕ່າງປະເທດ ຫຼືວ່າຄົນຕ່າງປະເທດແຕ່ງດອງກັບຄົນລາວຫັ້ນເກີດຂຶ້ນຫຼາຍ. ໃນນີ້ສ່ວນຫຼາຍຄູ່ບ່າວສາວກໍແມ່ນປະກອບເອກະສານແຕ່ງດອງຖືກຕ້ອງຕາມລະບຽບການ ແລະ ກໍມີຈຳນວນໜຶ່ງບໍ່ປະກອບເອກະສານ ຫຼືວ່າມີເອກະສານບໍ່ຖືກຕ້ອງ, ມີພຽງແຕ່ສອງສາມເອກະສານ ແລ້ວກໍໄປແຕ່ງດອງຢູ່ຕ່າງປະເທດນີ້ເລີຍ ໂດຍບໍ່ຄຳນຶງເຖິງຜົນກະທົບທີ່ຈະເກີດຂຶ້ນກັບຕົນເອງ, ເຫັນແຕ່ຜົນປະໂຫຍດຢ່າງດຽວ. ບັນດາທ່ານ, ການແຕ່ງດອງແບບນີ້ ຫຼືວ່າການປະກອບເອກະສານບໍ່ຖືກຕ້ອງ, ມີພຽງແຕ່ສອງສາມເອກະສານແບບນີ້, ເຫັນວ່າມັນອາດຈະເກີດມີຄວາມສ່ຽງຕໍ່ບັນຫາການຄ້າມະນຸດ ຫຼືອາດຈະຕົກເປັນຜູ້ຖືກເຄາະຮ້າຍຈາກການຄ້າມະນຸດບໍ່ຫຼາຍກໍໜ້ອຍ. ບັນດາທ່ານ, ດັ່ງທີ່ເຄີຍເຫັນຜ່ານມາ, ໄດ້ມີພໍ່ແມ່ຜູ້ປົກຄອງຈຳນວນຫຼາຍ ມາຂໍຄວາມຊ່ວຍເຫຼືອນຳເຈົ້າໜ້າທີ່ຕຳຫຼວດພວກເຮົາ ໃຫ້ຊ່ວຍເອົາລູກເອົາຫຼານກັບຄືນມາລາວໃຫ້ແດ່ ຍ້ອນຖືກຕົວະໄປແຕ່ງດອງ, ຖືກພວກຄ້າມະນຸດ ຫຼືຕ່າງໆນານາ. ບັນດາທ່ານ, ໃນເມື່ອເກີດມີບັນຫາແລ້ວ, ມີບາງຄົນທາງໜ່ວຍງານທີ່ກ່ຽວຂ້ອງກໍຊ່ວຍກັບຄືນມາໄດ້, ມີບາງຄົນກໍຍັງຊ່ວຍບໍ່ທັນໄດ້. ສະນັ້ນໃນຕໍ່ໜ້າ ເພື່ອເຮັດໃຫ້ການແຕ່ງດອງລະຫວ່າງຄົນລາວກັບຄົນຕ່າງປະເທດ ຫຼືວ່າຄົນຕ່າງປະເທດກັບຄົນລາວນີ້ໃຫ້ຖືກຕ້ອງຕາມລະບຽບກົດໝາຍ, ເພື່ອຫຼີກເວັ້ນບັນຫາການຄ້າມະນຸດໃນກໍລະນີເປັນການແຕ່ງດອງແອບແຝງ. ຂ້າພະເຈົ້າຮຽກຮ້ອງຕໍ່ບັນດາທ່ານ, ໂດຍສະເພາະແມ່ນຜູ້ປະກອບເອກະສານ ຫຼືວ່າຜູ້ເປັນຫົວໜ້າຄອບຄົວ ທີ່ມີຈຸດປະສົງຢາກໃຫ້ລູກໃຫ້ຫຼານຕົນເອງແຕ່ງດອງກັບຄົນຕ່າງປະເທດ, ຕ້ອງໄດ້ເອົາໃຈໃສ່ປະກອບເອກະສານຕາມດຳລັດ 184/ລບ ລົງວັນທີ 10 ມີນາ 2021 ວ່າດ້ວຍການແຕ່ງດອງລະຫວ່າງພົນລະເມືອງລາວກັບຄົນຕ່າງປະເທດ ຫຼືວ່າຄົນຕ່າງດ້າວ ແລະ ກໍຄົນບໍ່ມີສັນຊາດ. ສຳລັບຄົນຕ່າງປະເທດ ແມ່ນໃຫ້ປະກອບເອກະສານແຕ່ງດອງມາແຕ່ປະເທດຂອງຕົນ, ເຊິ່ງປະກອບມີຢູ່ 11 ເອກະສານ. ພາຍຫຼັງໄດ້ຍື່ນ ຫຼືວ່າແລ່ນເອກະສານຢູ່ພາຍໃນປະເທດຂອງຕົນສຳເລັດແລ້ວ, ແມ່ນໃຫ້ແປເປັນພາສາລາວ ແລະ ກໍນຳໄປຈົດທະບຽນຢູ່ຫ້ອງການຄຸ້ມຄອງທະບຽນສານ. ບາດນີ້ສຳລັບຄົນລາວ ຕ້ອງໄດ້ໄປຊື້ຊຸດເອກະສານຄຳຮ້ອງ ແບບຟອມຂໍແຕ່ງດອງ ການຊື້ນີ້ແມ່ນຊື້ຢູ່ໄດ້ສາມບ່ອນ ບັນດາທ່ານ. ບ່ອນທີໜຶ່ງລະແມ່ນຫ້ອງການຂອງພະແນກພາຍໃນແຂວງ ຫຼືວ່ານະຄອນຫຼວງ. ບ່ອນທີສອງລະແມ່ນພະແນກຄຸ້ມຄອງຄົນຕ່າງປະເທດ ກອງບັນຊາການ ປກສ ແຂວງ ຫຼືວ່ານະຄອນຫຼວງ ແລະ ບ່ອນທີສາມກໍແມ່ນກົມຄຸ້ມຄອງຄົນຕ່າງປະເທດ ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບເນາະ. ຖືວ່າສາມບ່ອນນີ້ຈະຊື້ຢູ່ບ່ອນໃດກໍໄດ້ ຕາມເງື່ອນໄຂຄວາມສະດວກຂອງທ່ານເນາະ. ບັດນີ້ຊຸດເອກະສານແບບຟອມປະກອບມີຢູ່ 10 ເອກະສານເນາະ. ພາຍຫຼັງຊື້ມາແລ້ວ ຕ້ອງໄດ້ຂຽນຂໍ້ມູນໃສ່ຕາມແບບຟອມ ແລ້ວກໍປະກອບເອກະສານຕ່າງໆທີ່ກ່ຽວຂ້ອງໃຫ້ຖືກຕ້ອງ ແລ້ວກໍໃຫ້ຄົບຖ້ວນເນາະ. ເມື່ອປະກອບຂໍ້ມູນຄົບຖ້ວນແລ້ວ ໃຫ້ເອົາເອກະສານທັງສອງຊຸດ ຈະເປັນຊຸດເອກະສານຂອງຄົນລາວ ແລ້ວກໍຂອງຄົນຕ່າງປະເທດ ໄປຍື່ນຕາມຂັ້ນຕອນ ຊຶ່ງມີຢູ່ຫ້າຂັ້ນຕອນດັ່ງນີ້ ບັນດາທ່ານ. ຂັ້ນຕອນທີໜຶ່ງ ໃຫ້ເອົາຊຸດເອກະສານດັ່ງກ່າວຫັ້ນໄປເຊັນນຳອົງການຈັດຕັ້ງບ້ານທີ່ຕົນເອງສັງກັດ ແລ້ວກໍຈະໄດ້ເສຍຄ່າທຳນຽມຕາມລະບຽບການຂອງບ້ານຫັ້ນເນາະ. ແລະ ຂັ້ນຕອນທີສອງ ພາຍຫຼັງໄດ້ເອກະສານຜ່ານບ້ານແລ້ວ ແມ່ນໃຫ້ໄປຍື່ນຢູ່ກອງບັນຊາການ ປກສ ເມືອງ ນະຄອນ ທີ່ຕົນເອງຂຶ້ນກັບຢູ່ນັ້ນ ເພື່ອຄົ້ນຄວ້າຕາມລະບຽບການ ພາຍໃນກຳນົດ 5 ວັນແມ່ນສຳເລັດ ແລະ ເຈົ້າຂອງຄຳຮ້ອງກໍຈະໄດ້ເສຍຄ່າທຳນຽມຕາມລະບຽບການ. ບາດນີ້ຂັ້ນຕອນທີສາມ ພາຍຫຼັງໄດ້ຮັບເອກະສານຈາກ ປກສ ເມືອງ ນະຄອນແລ້ວ ໃຫ້ເອົາເອກະສານໄປຍື່ນກົມກົງສູນກະຊວງການຕ່າງປະເທດ ເພື່ອຄົ້ນຄວ້າດຳເນີນຕາມລະບຽບການ ຖືວ່າພາຍໃນກຳນົດ 3 ວັນແມ່ນສຳເລັດ ແລະ ເຈົ້າຂອງຄຳຮ້ອງກໍຈະໄດ້ເສຍຄ່າທຳນຽມຕາມລະບຽບການ. ແລະ ຂັ້ນຕອນທີສີ່ ພາຍຫຼັງໄດ້ຮັບເອກະສານຈາກກົມກົງສູນແລ້ວ ໃຫ້ເອົາເອກະສານນັ້ນໄປຍື່ນຫ້ອງສັນຕິບານ ກອງບັນຊາການ ປກສ ແຂວງ ຫຼືວ່ານະຄອນຫຼວງ ເພື່ອຄົ້ນຄວ້າສຳພາດຄູ່ບ່າວສາວ ພ້ອມຜູ້ປົກຄອງຕາມແບບຟອມຫັ້ນ ແລະ ກໍຢັ້ງຢືນຄວາມຖືກຕ້ອງຂອງເອກະສານຕາມລະບຽບການ. ການຄົ້ນຄວ້າດຳເນີນເອກະສານນີ້ກໍກຳນົດພາຍໃນ 5 ວັນແມ່ນສຳເລັດເນາະ ແລະ ເຈົ້າຂອງຄຳຮ້ອງຈະໄດ້ເສຍຄ່າທຳນຽມຕາມລະບຽບການເນາະ. ແລະ ຂັ້ນຕອນທີຫ້າ ຂັ້ນຕອນສຸດທ້າຍ ພາຍຫຼັງໄດ້ຮັບເອກະສານຈາກ ປກສ ແຂວງ ຫຼືວ່ານະຄອນຫຼວງແລ້ວ ໃຫ້ເອົາເອກະສານໄປຍື່ນກົມຕຳຫຼວດຄຸ້ມຄອງຄົນຕ່າງປະເທດ ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ເພື່ອຄົ້ນຄວ້າ ເພື່ອສຳພາດຄູ່ບ່າວສາວພ້ອມດ້ວຍຜູ້ປົກຄອງ ແລະ ກະຢັ້ງຢືນຄວາມຖືກຕ້ອງຂອງເອກະສານ. ການດຳເນີນເອກະສານນີ້ກະກຳນົດພາຍໃນ 20 ວັນແມ່ນສຳເລັດ ແລະ ຜູ້ເປັນເຈົ້າຂອງຄຳຮ້ອງກໍຈະໄດ້ເສຍຄ່າທຳນຽມຕາມລະບຽບການ. ຖືວ່າທັງໝົດຫ້າຂັ້ນຕອນນັ້ນກໍແມ່ນຂະບວນການແລ່ນເອກະສານຂໍອະນຸມັດແຕ່ງດອງ ກໍຖືວ່າສຳເລັດ. ພ້ອມນີ້ທ່ານຍັງໃຫ້ຮູ້ຕື່ມອີກວ່າ ໃນກໍລະນີບັນດາທ່ານຖ້າຫາກມີຂໍ້ມູນ ມີແຫຼ່ງຂ່າວຂະບວນການນາຍໜ້າມາຕິດຕໍ່ຊອກຫາຂົນຂວາຍ ຕົວະຍົວະເອົາແມ່ຍິງລາວໄປແຕ່ງດອງກັບຄົນຕ່າງປະເທດແບບບໍ່ຖືກຕ້ອງ ທີ່ເປັນລັກສະນະແຕ່ງດອງແອບແຝງ ຊ່ວຍຕິດຕໍ່ແຈ້ງເບີສາຍດ່ວນ 1300 ຫຼືເບີ WhatsApp 02022881300 ຂອງກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ຫຼືຊ່ວຍແຈ້ງເຈົ້າໜ້າທີ່ຕຳຫຼວດທີ່ກ່ຽວຂ້ອງທີ່ຢູ່ໃກ້ທີ່ສຸດ ເພື່ອຈະໄດ້ພ້ອມກັນຈັບຕົວຜູ້ກະທຳຜິດມາດຳເນີນຄະດີຕາມກົດໝາຍ ແລະ ຊ່ວຍເຫຼືອຜູ້ທີ່ຈະຕົກເປັນຜູ້ຖືກເຄາະຮ້າຍໄດ້ທັນເວລາ.